ກໍສະບາຍດີທຸກທ່ານເນາະ ຖືວ່າມາຕໍ່ກັນເລີຍເນາະ ກ່ຽວກັບວິດີໂອແນະນຳກ່ຽວກັບ Office Excel 2010 ເນາະ. ຖືວ່າເມື່ອກ່ອນຂ້າພະເຈົ້າໄດ້ເຮັດຮອດວິດີໂອທີສາມເນາະ, ມື້ນີ້ຂ້າພະເຈົ້າຈະມາແນະນຳຕໍ່ກ່ຽວກັບວິດີໂອທີສີ່ ການນຳໃຊ້ສູດຄິດໄລ່ພື້ນຖານ ບວກ ລົບ ຄູນ ຫານເນາະ. ມັນມີແນວໃດແດ່ເນາະ? ຖືວ່າມື້ນີ້ຂ້າພະເຈົ້າຈະເອົາມາແນະນຳເນາະ ເພື່ອໃຫ້ທ່ານໃດທີ່ຍັງບໍ່ທັນຮຽນຮູ້ກ່ຽວກັບວິທີບວກ ລົບ ຄູນ ຫານໃນ Excel ມັນເຮັດແນວໃດແດ່ເນາະ. ຖືວ່າເຮົາກໍເລີ່ມເຂົ້າບົດຮຽນໄປເລີຍເນາະ. ເຮົາກໍໄປສ້າງເອກະສານໃໝ່ໄດ້ເນາະ, ເລືອກພາສາລາວເນາະ. ສ່ວນຫຼາຍຈະພິມເພັດສະລັດໂອທີເດີ SP ໂອເຄ 12 ເນາະ. ຕົວຢ່າງເຮົາໄປທົດລອງສ້າງຕົວຕາລາງເນາະ. ໂອເຄ ແນະນຳກ່ອນເນາະ, ຕົວຢ່າງວ່າເຄື່ອງໝາຍເນາະ, ຕົວນີ້ຈະເປັນໝາຍຄູນ, ດາວຈະເປັນຄູນ, ຫານຈະເປັນໝາຍທັບເນາະ. ໂອເຄ ຫານ ບວກ ລົບ ເນາະ. ເນາະ ບວກ ລົບ ລົບຈະເປັນໝາຍຂີດດຽວເດີ. ຕົວນີ້ຂ້າພະເຈົ້າຕີໃສ່ເພື່ອມັນບໍ່ ເວລາເຮົາໄປແກ້ໄຂຫຍັງມັນ ມັນຈະຂີດເລີຍເນາະ. ຕົວຢ່າງ ໂອເຄ ໄດ້ເນາະ, ຈະໃຊ້ໝາຍຂີດທາງໜ້າເນາະ ເພື່ອມັນງ່າຍ. ລົບເນາະ. ມື້ນີ້ເຮົາຈະມາຮຽນນຳໃຊ້ວິທີຂັ້ນພື້ນຖານກ່ຽວກັບບວກ ລົບ ຄູນ ຫານຕົວນີ້ເນາະ. ຕົວຢ່າງເຮົາໄປຮຽນສ້າງເລີຍເນາະ. ສ້າງຕາລາງ ສ້າງແນວໃດກໍໄດ້ເດີ. ສ້າງຕົວຢ່າງວ່າ ງ່າຍໆເນາະ. ເຊື່ອມກ່ອນ ເຮັດມີສູດບວກກ່ອນເນາະ. ວິທີຄິດໄລ່ກໍງ່າຍໆເດີ. ໂອເຄ ກ່ອນຈະຄິດໄລ່ໄດ້ ທ່ານກໍສາມາດເຮັດໄດ້ງ່າຍໆ. ຕົວຢ່າງວ່າ ໜຶ່ງ ທ່ານຈະເອົາອອກຫ້ອງໃດເນາະ, ອອກໄດ້ທຸກຫ້ອງເນາະ. ຕົວຢ່າງວ່າຂ້າພະເຈົ້າຈະເອົາ 20 ບວກ 20 ເນາະ, ຕົວຢ່າງຂ້າພະເຈົ້າຈະເອົາເທົ່າໆນີ້. ທຸກຄັ້ງຕ້ອງຂຽນໝາຍເທົ່າກັບກ່ອນເນາະ, ເທົ່າກັບ ຫຼືວ່າໝາຍລົບເນາະ, ແຕ່ສ່ວນຫຼາຍໃຊ້ໝາຍເທົ່າກັບນີ້ເນາະ. ຕີເອົາຄ່າທີ່ຕ້ອງການ ແລ້ວກໍມາບວກ ຕີໃສ່ມາບວກເນາະ. ນີ້ ເຫັນບໍ່ 20 20 ເທົ່າ 40 ເນາະ. ຕົວນີ້ເດ້ ເທົ່າກັບ ນະ ເທົ່າກັບ ນະ. ເວລາເຮົາບວກອັນນີ້ ແລ້ວເຮົາໄປປ່ຽນຄ່າມັນ, ສົມມຸດວ່າຄ່າມີການປ່ຽນແປງເນາະ, ມັນກໍບວກໃຫ້ອອໂຕ້ເລີຍນະ. ເຫັນນະ ມັນກໍອອກໃຫ້ອອໂຕ້ເນາະ ເວລາໃຫ້ສູດມັນຖືກເນາະ. ຢ່າງບວກນະ ບວກ ລົບ ຄູນ ຫານ. ຫານນີ້ ໂຕນີ້ຕ້ອງໃຫຍ່ກວ່າເນາະ, ຕົວຢ່າງຂ້າພະເຈົ້າຈະເອົາສູງໆໄວ້. 10 10 ເນາະ ບວກເນາະ ລົບເດ ລົບກໍຄືກັນເນາະ ເທົ່າກັບ ແປງສະຫຼາມັນເດີ ມັນຈະອອກເດີ. ເວລາໝາຍເທົ່າບໍ່ໃຫ້ມີຫຍັງ ເຄື່ອງໝາຍຫຍັງຢູ່ທາງໜ້ານີ້ເດັດຂາດ ນັ້ນຈະບໍ່ອອກເນາະ. 40 ລົບໃຫ້ ເນາະ. ໂອເຄ ໃສ່ສີມັນໄດ້ ໃຫ້ມັນງາມຕາເນາະ. ໂອເຄ ມັນກໍໄດ້ແຄ່ນັ້ນເນາະ 80 ລົບໃຫ້ 40 ຍັງເຫຼືອເທົ່າໃດ? 40 ເນາະ. ຕົວນີ້ເດ້ ເອົາໄປຕົວນີ້ຍັງເຫຼືອເທົ່າໃດເນາະ? ແລ້ວບາດນີ້ຄູນເຄື່ອງໝາຍນີ້ເນາະ ເທົ່າກັບກ່ອນ ຄູນ ຕິກ ໄດ້ 800 248 ເນາະ ສູນສອງໂຕເນາະ. ວິທີທີ່ວ່າເຮົາບໍ່ຢາກ ຕົວນີ້ຕ້ອງບວກ ຕ້ອງຄູນຕະຫຼອດ ແມ່ນເຮົາສາມາດແກ້ຮູດລົງມາໄດ້ເນາະ ໂດຍທີ່ເຮົາຕິກເລືອກຫ້ອງຫັ້ນ ເຮົາກັອບປີ້ສູດລົງມາເນາະ ຊີ້ເມົາໃຫ້ມັນເປັນໝາຍບວກດຳໆ ຢ່າງນີ້ ແລ້ວກໍຮູດລົງມາ ນະ ມັນຈະອອກໃຫ້ເລີຍ ຕິກນະ 800 ຖືກບໍ່? 4 8 32 ເນາະ ໄດ້ສູນສອງໂຕ ບວກ 2 12 ຂຽນ 2.1 ບວກ 1 6 ເປັນ 7 ເນາະ ຖືກເນາະ. ຫານເດ້ ເທົ່າກັບໃຫຍ່ຫານຕົວນ້ອຍເນາະ ຮູດລົງເລີຍ ສູນ ເທົ່າ 2 ໝົດຫວາ 248 2 24 2 62 ເນາະ. ຢ່າວ່າຂ້າພະເຈົ້າຈະປ່ຽນເປັນນີ້ 140 ເນາະ ເນາະ ຈະເອົາເລກເສດໂລດ 160 160 ໄດ້ 40 ຊະເນາະ ຫັ້ນນະ 4 4 16 ນະ. ຢ່າງເຮົາເພີ່ມຫຼາຍໆກໍໄດ້ ເຮົາສາມາດດຶງສູດລົງໄດ້ເລີຍເດີ. ເຮົາເບິ່ງວ່າສູດນີ້ຖືກຕ້ອງໂອເຄ ແລ້ວກໍສີດຳຊະນີ້ ດຶງເລີຍ. ເຮົາມີຫຼາຍໆ ເຮົາກໍດຶງລົງຈຳເລີຍເນາະ. ຖືວ່າວິທີບວກລົບຄູນຫານເນາະ ນັ້ນກໍເປັນວິທີບວກລົບຄູນຫານງ່າຍໆເນາະ. ກໍສ່ວນຫຼາຍເຮົາຈະໄດ້ໃຊ້ເປັນປະຈຳເລີຍຕົວນີ້ເນາະ. ຕົວຢ່າງວ່າ ເວລາເຮົາຄິດໄລ່ກ່ຽວກັບຈຳນວນ ແລ້ວກໍລາຄາອີ່ຫຍັງຕ່າງໆ ເຮົາຈະໄດ້ໃຊ້ຕົວນີ້ຫຼາຍເນາະ. ເຈົ້າ ນັ້ນກໍເປັນວິດີໂອກ່ຽວກັບແນະນຳການນຳໃຊ້ສູດພື້ນຖານບວກລົບຄູນຫານເນາະ. ຖືວ່າຈາກທີ່ທ່ານໄດ້ຊົມວິດີໂອນີ້ແລ້ວ ກໍຢ່າລືມເຂົ້າມາກົດ Subscribe ເນາະ ກົດ Subscribe ເພື່ອວ່າຕິດຕາມວິດີໂອໃໝ່ໆຂອງຂ້າພະເຈົ້າໄດ້ເນາະ ຢູ່ໃນທີ່ Channel ຂອງ CAT 0 ເນາະ ສາມາດກົດໄດ້ນີ້ເນາະ ຫຼືວ່າພວກທ່ານສາມາດມາຕິດຕາມຂ້າພະເຈົ້າໄດ້ທີ່ແຟນເພຈ CAT 0 ເນາະ ແລ້ວກໍກ້ອງວົງຈອນປິດດາຫົວລາວເນາະ. ອັນນີ້ຈະເປັນເຟສບຸກຂ້າພະເຈົ້າເນາະ ທາລິນປັດຈຸບັນ. ແລະ ອີກຊ່ອງທາງໜຶ່ງກໍຈະເປັນເຂົ້າມາຢູ່ໃນເວັບໄຊເນາະ ລິ້ງໂພສ CAT 0 ເນາະ ມັນຈະມີວິດີໂອທີ່ຂ້າພະເຈົ້າລົງໄວ້ນີ້ເນາະ. ອັນທີສອງກໍແມ່ນດາຫົວເທັກນີ້ເນາະ ທ່ານສາມາດເລື່ອນໄດ້ເນາະ. ອັນນີ້ຈະເປັນເວັບໄຊອີຄອມເມີດເນາະ ຂາຍກ້ອງວົງຈອນປິດອອນລາຍເນາະ. ຕິດຕາມພວກຂ້າພະເຈົ້າໄດ້ຢູ່ທີ່ນີ້ເນາະ. ເຈົ້າ ແລ້ວເຮົາຈຶ່ງໄປພົບກັນໃນວິດີໂອຕໍ່ໄປ ວິດີໂອທີ 5 ເນາະ. ເຈົ້າ ຂໍຂອບໃຈເນາະ.